ໃສ່ເຫັດເນາະບາດນີ້ ອ່ອນນະອ່ອນວະ ໃສ່ໄປເລີຍ. ບໍ່ໄດ້ຊື້ເດີທາງນີ້ພີ່ນ້ອງ ມີແຕ່ຫາເອົາຢ່າງດຽວ ຂອງທຳມະຊາດ. ສະບາຍດີພີ່ນ້ອງ ມື້ນີ້ເຮົາຊິພາຍ່າງໄປເອົາໃບມະຂາມ ຄືຊິມາແກງເຫັດບົດຫັ້ນນະ. ອ້າຍເຂີຍລາວໄປຫາເຫັດບົດມາ ໄດ້ເຫັດບົດບັກຫຼາຍໜຶ່ງ ເຫັດບົດປ່າໄດ໋. ດຽວເຮົາຊິເອົາມາແກງນະ ມັນບໍ່ມີຜັກຕິ້ວ ກໍເລີຍຊິເອົາໃບມະຂາມມາແກງ. ໄປ ຫຼານນ້ອຍພາໄປເອົາ. ອັນນີ້ຄ່ຳແລ້ວພີ່ນ້ອງ ເປັນບັນຍາກາດຍາມມື້ແລງ ຕາເວັນຊິຕົກດິນລະ. ອັນນີ້ເປັນຫຼານສອງຄົນເນາະ ຜູ້ຍິງກັບຜູ້ຊາຍ ເປັນລູກຂອງເອື້ອຍ ພາໄປເອົາມະຂາມ. ນີ້ມາເອົາມະຂາມ ມາເອົາໃບມະຂາມຢູ່ເຮືອນລາວ. ນີ້ພີ່ນ້ອງ ໂອ້ ຄ່ຳແລ້ວ ໂອ້ ໝາກດົກໃຫ້ດົກວ່ະ. ຄ່ຳແລ້ວ ບໍ່ຄ່ອຍເຫັນປານໃດ. ເຫັນບໍ່ພີ່ນ້ອງ? ໂອ້ຍ ສາວພຽວບໍ່ໄດ້ໃສ່ຂາຕັ້ງກ້ອງເນາະ ບໍ່ໄດ້ໃສ່ໄມ້ເຊລຟີ. ດຽວຈະເອົາມະຂາມເນາະ ບໍ່ມີໃຜຈັບກ້ອງໃຫ້ແພມ ຈັບກ້ອງໃຫ້ສາວນະ. ຈັບໄດ້ຢູ່ບໍ່? ເຫັນສາວຢູ່ບໍ່? ໃຫ້ຫຼານຈັບກ້ອງໃຫ້ ຈັ່ງຊິໄດ້ບໍ່ໄດ້. ໂອ້ຍ ມັນໜັກເນາະ. ປ້ານ ບັກໃຫຍ່ໜຶ່ງໃຫ້ຂ້ອຍຈ້ອງເບິ່ງແມ ໂພດເຫຼືອ. ອ້າຍ ໜັກກະໂດະ. ນີ້ພີ່ນ້ອງ ໄດ້ມະຂາມອັນເນາະ ໃບມັນບໍ່ຄ່ອຍມີ ໃບອ່ອນນະ ມີແຕ່ໃບແກ່. ສາວພຽວກໍເລີຍເອົາອັນໝາກມັນກໍໄດ້ເນາະ ກໍຄືຜັກຕິ້ວຫາຍາກແຮງເນາະ ຢູ່ພີ້ກໍຄືບໍ່ຄ່ອຍມີຫັ້ນນະ. ເຮົາກໍເອົາໃສ່ເປັນໃບມະຂາມ ຫຼືວ່າມະຂາມແທນກໍໄດ້ເນາະ ໄປແກງເຫັດບົດ. ໄປ ໄປເບິ່ງເຫັດບົດ ບັກງາມໆໜຶ່ງ ອ່ອນໆຊະ. ໄປ ໄປເບິ່ງ. ນີ້ພີ່ນ້ອງ ເຫັດບົດ ອ້າຍເຂີຍລາວໄປຫາມາແຕ່ເທິງພູ. ສາວພຽວຢາກໄປຫາຢູ່ ລາວວ່າພູຊັນແຮງ ຢາກໄປຖ່າຍເກັບບັນຍາກາດມາໃຫ້ພີ່ນ້ອງເບິ່ງ. ລາວວ່າພູຊັນ ຊັນຄັກຊັນແນ່ ແຕ່ກໍຢາກຖ່າຍ ຈັກຊິໄປໄດ້ບໍ່ບຸ ຢາກໄປຢູ່ໃດ໋. ນີ້ເຫັດບົດປ່າຂອງແທ້ເດ້ພີ່ນ້ອງ ນີ້ ນີ້ອ່ອນໆຊະ ດອກອ່ອນມັນ ດອກແກ່ກະເອົາແບ່ງໄວ້ຕ່າງຫາກເນາະ. ອັນນີ້ດອກອ່ອນ ເຮົາຊິເອົາມາແກງຫັ້ນນະ. ນີ້ ແຊບເດີ ເຫັດບົດປ່າ ບໍ່ໄດ້ຊື້ ມັນຕິດພູ ບ້ານອັນເອື້ອຍນະ ບ້ານອ້າຍເຂີຍມາ ຕິດພູ ແລ້ວກະຍາມນີ້ມັນກໍອອກ ເຂົາເຈົ້າກໍໄປຫາມາ. ເຮົາຊິມາເອົາໄປລ້າງເນາະ ແລ້ວກໍເອົາມາແກງ. ດຽວນີ້ກຳລັງໜຶ້ງເຂົ້າຢູ່ເນາະພີ່ນ້ອງ ຊ່ວຍເຂົ້າ ໄຟລຸກແຮງຂະໜາດ ຄ່ຳຄັກແລ້ວບັດນີ້. ອັນນີ້ກໍຈະໄດ້ຖ່າຍເອົາເອງທັງເບິດເດີພີ່ນ້ອງ ເພາະວ່າຕາກ້ອງນ້ອຍບໍ່ໄດ້ມານຳເນາະ ຢູ່ບ້ານ. ນີ້ພີ່ນ້ອງ ເຫັດບົດເຮົາກະລ້າງຮຽບຮ້ອຍເນາະ ດອກອ່ອນໆງາມໆ ພີ່ນ້ອງເບິ່ງແມ ກະສະອອນເອົາແທ້ວ່າ. ບ້ານສາວພຽວລະບໍ່ຄ່ອຍມີແບບນີ້ ຫາຍາກ. ຢູ່ພີ້ມັນມີພູມີຜາພີ່ນ້ອງ ອຸດົມສົມບູນຢູ່ ຍັງອຸດົມສົມບູນກວ່າບ້ານສາວພຽວອີກ. ນີ້ກະໝາກບວບ ສາວພຽວຊິໃສ່ໝາກບວບອ່ອນນຳເນາະ ກະຊິມາຫັ່ນໝາກບວບເລີຍ. ບໍ່ມີໃຜຈັບກ້ອງໃຫ້ ຍາກໆ ພີ່ນ້ອງເອີຍ ແລ້ວກະມືດພ້ອມ ມັນແສງມັນບໍ່ໄດ້ ມຸມມັນມືດ ຄືວ່າເຮັດກິນຄ່ຳ ມັນກໍເລີຍແບບວ່າມືດ. ຮະ? ອີ່ຫຍັງ? ປາດໄຟ ຢາກຈະໄປຈຸ້ມໄຟໄໝ້ມື. ຖ່າຍຄລິບກໍຍາກ ມືດພ້ອມເນາະ ບໍ່ເຫັນຊັດເຈນ. ເຮັດກັບເຂົ້າ ແກງເຫັດ. ມາພີ່ນ້ອງ ບັດນີ້ເຮົາກໍຊິມາໃສ່ໝາກເຜັດ ອັນນີ້ເອື້ອຍຕຳ ແລ້ວກະໃບມະຂາມກັບມະຂາມທີ່ເຮົາທຸບແລ້ວເນາະ ເອົາລົງໝໍ້ເລີຍ. ຍາກເດີ ບໍ່ມີຕາກ້ອງນ້ອຍຖ່າຍໃຫ້. ມະຂາມຄືວ່າຫຼາຍແທ້ ລົງຈັກສາມໜ່ວຍກ່ອນ ຢ້ານເສົາຊິສົ້ມແຮງ ແມ່ນບໍ່? ບໍ່ສົ້ມຫວາ? ເອົາລົງໄປອີກ ແລ້ວເຮົາຊິມາປຸງກ່ອນເນາະ. ເຮັດຄລິບບໍ່ເຫັນຫຍັງເລີຍ ໂດນຟືນຕົກ. ໂອ້ຍ ອັນນີ້ປາແດກພີ່ນ້ອງ ເຮົາຊິມາຕອງໃສ່. ໄຟຄືແຮງແທ້ຫົວໜ້າ ເຮັດແນວໃດລະບັດ ໄຟໄໝ້ໝູ່. ບົດຄັກບໍ່ບັດນີ້? ມາພີ່ນ້ອງ ເຮົາປຸງແລ້ວເນາະ. ອັນນີ້ໃສ່ໝາກບວບເນາະ. ໂອ້ຍ ກ້ອງກໍບໍ່ເຫັນຄັກ. ເປີດແຟລຊບໍ່? ໂອ້ຍ ຈິ້ມກໍບໍ່ໄດ້. ທຳມະຊາດບ້ານເມືອງ ເຮັດແນວກິນພີ່ນ້ອງແບບນີ້ລະ ຄວາມບ້ານໆແບບນີ້ລະ ແຊບທີ່ສຸດແລ້ວ. ມາພີ່ນ້ອງ ເຮົາຊິໃສ່ເຫັດແລ້ວບັດນີ້. ອ່ອນ ອ່ອນວະ ໃສ່ໄປເລີຍ. ພູຜາຫຼາຍເດີ້ພີ່ນ້ອງທາງນີ້. ເຫັດອັນນີ້ນະ ຮອດຍາມແລ້ວເບິ່ງອັນ ໄດ້ກິນແຕ່ລະປີ ໄດ້ກິນທຸກປີເລີຍ. ພູຫຼາຍ. ເອົ້າ ແມວ ມີແມວພ້ອມເດີ້. ໃສ່ຫຼາຍໆເລີຍ ເຕັມໝໍ້. ເອົ້າ ຄືມີແມວຫຼາຍແທ້? ຈັກໂຕ? ມັນປີ້ງກິນກັບເຈົ້າ ຫາແຕ່ສັນຕອນສວຍ ຍັງກັບປາແຫ້ງຫັ້ນແຫຼະ. ປີ້ງປາແຫ້ງບໍ່? ບໍ່ ເສຍລົດຊາດ. ແມວ ປາແຫ້ງເອົາມາໃຫ້ຂ້ອຍປີ້ງໃຫ້ແມ່. ປີ້ງຕ່າງຫາກໂລດ ເຈົ້າມາ. ນີ້ພີ່ນ້ອງ ແກງເຫັດເຮົາເຕັມໝໍ້ອາຍະ. ພາບມັນຈະມືດແດ່ເດີ້ພີ່ນ້ອງ ເຫັນບໍ່ຄ່ອຍຊັດ. ອ່ະ ແລ້ວເຮົາກໍຖ້າໃຫ້ສຸກຢ່າງດຽວເນາະພີ່ນ້ອງ. ເອົາ ຄ່ອຍມາຊິມບັດນີ້. ມາພີ່ນ້ອງ ຕັກແກງເບິ່ງດູ. ມືດກະດອດ ແລ້ວກະຂາຕັ້ງກ້ອງກະສັ່ນໆ ພີ່ນ້ອງ ທຸລັກທຸເລເນາະ. ຫອມຄັກ ເອື້ອຍກຳລັງປີ້ງປາຢູ່. ນີ້ເຂົາຕິດລິມໂຂງພີ່ນ້ອງເອີຍ ເບິດແຕ່ປູແຕ່ປາກິນ. ເອື້ອຍເຂີຍລາວອັນ ຊິໄປໄລ່ມອງຫັ້ນນະພີ່ນ້ອງ ເຂົາໄປໄລ່ມອງຍາມມື້ຄືນເນາະ. ລາວກະກິນເຂົ້າແລ້ວ ລາວກະຊິໄປໄລ່ມອງພີ່ນ້ອງ. ດຽວຈັ່ງຊິພາໄປເບິ່ງບັນຍາກາດນ້ຳໂຂງເນາະພີ່ນ້ອງ. ເຮົາມາຮອດຄ່ຳແລ້ວກະກິນເຂົ້າກິນແລງກ່ອນເນາະ. ມື້ອື່ນຈັ່ງຊິພາໄປເບິ່ງເນາະ. ມື້ອື່ນເຊົ້າໄປເຮັດຜັກ ກໍໄປເບິ່ງສວນຜັກເອື້ອຍພ້ອມເນາະ. ນີ້ ຫູ ເອົາອະໄລມາແລກກໍໄມ່ຍອມລະ ອາຫານແບບນີ້. ຖ້ວຍໜຶ່ງຕັກແບ່ງໃຫ້ ບັກຫຍັງ? ອ້າວ ມັນກໍຢູ່ໃນໝໍ້ນີ້ຊັ້ນ. ກໍຫຼາຍຢູ່ ຝາໝໍ້ເດ. ເອົາ ດຽວເຮົາມາຖ້າກິນເຂົ້ານຳກັນເນາະພີ່ນ້ອງເນາະ. ມາພີ່ນ້ອງ ເມນູເຮົາເນາະ ແກງເຫັດບົດ ປີ້ງປາແຫ້ງ ສົ້ມຜັກສ້ຽນ. ອາຫານ ມາເອົາເຫັດນີ້ ມາພີ່ນ້ອງກິນເຂົ້ານຳກັນທຸກຄົນ ທຸກຄົນເລີຍ. ມາຖືກຊ່ວງ ແກງເຫັດບົດ ບໍ່ໄດ້ຊື້ເດີທາງນີ້ພີ່ນ້ອງ ມີແຕ່ຫາເອົາຢ່າງດຽວ ຂອງທຳມະຊາດ. ອອກລະສອງສາມມື້ ປາກັບປາທຳມະຊາດ ໄປສາມມື້ລະ ໄດ້ຄູ່ມື້. ເລີ່ມແກ່ແລ້ວເນາະ. ມັນໃຫ້ມັນວ່າ ປາມັນຄັກ ຕາກແດດດຽວ. ປາແດດດຽວ ພໍດີແຊບ ແຕ່ມັນແຫ້ງຫຼາຍກໍບໍ່ແຊບ. ຕາກແດດດຽວເຂົ້າຕູ້ເຢັນໄດ້ ຕົ້ມ ຕົ້ມ. ເດັກນ້ອຍຕາອີ່ມຂະໜົມ. ຢາກກິນເຂົ້າເດ້ອີຫຼານ. ນ້ອງຊາຍໄປເຕະອັນໝາກກະຕໍ້ບໍ່? ອັນເຕະອັນຕະກໍ້ຫັ້ນນະພີ່ນ້ອງ ບໍ່ໄດ້ສົນກິນເຂົ້າແລງນຳກັນ. ແບ່ງໄວ້ໃຫ້ກິນ ໄວລຸ້ນແບບນັ້ນລະ. ໄວທະລຸ້ນ ງ່ວງແຕ່ເວັນ. ມາພີ່ນ້ອງ ກິນນຳກັນທຸກຄູ່ທຸກຄົນເລີຍ. ອັນນີ້ກັບທຸລັກທຸເລຈັກຈັ່ງໃດເນາະ. ມາ ຝັ່ງລາວຝັ່ງໄທຕ່າງປະເທດ ກິນນຳກັນທຸກຄູ່ທຸກຄົນເລີຍ. ສຳລັບມື້ນີ້ກໍຂໍຕົວລາໄປກ່ອນ.